ພີ່ນ້ອງ ສະບາຍດີເດີພີ່ນ້ອງເດີ ມາເບິ່ງອັນແອບໆຕົ້ນໝາກຫຸ່ງໄວ້ກັບຜັກແພວຢູ່ນີ້ນະ ແອບໆໄວ້ ຍັງຫຼືບໍ່ຍັງກໍບໍ່ຈັກ ແອບໄວ້ນີ້ຊິ ແຕ່ວ່າມັນຊື່ນຢູ່ເດ້ລະ ຕົ້ນໝາກຫຸ່ງນີ້ນະ ຊື່ນຢູ່ເດ້ ເດ້ ແອບໆໄວ້ ບາງເທື່ອມັນຍັງເຫງົາມັນ ກໍເອົາອອກໄປກໍໄດ້ກິນນະພີ່ນ້ອງ. ຍອດມັນກໍຍັງຊື່ນໆຢູ່ນີ້ ລອງເບິ່ງນີ້ ໂຕນີ້ຫ່ຽວລະ ໃບໝາດລະ ໂຕນີ້ກໍໃບຫ່ຽວລະ ແຕ່ວ່າບາງເທື່ອຕົ້ນມັນຍັງເນາະ ລອງເບິ່ງ ທົດລອງປີແລກ ນີ້ຜັກແພວນີ້ຍັງມີຢູ່ນີ້ ແອບໄປນີ້ ເທື່ອມັນຍັງເຫງົາມັນ ແຕ່ປູກກໍງ່າຍຢູ່ດອກ ຜັກແພວ ບຸດດຽວຍອດມາປູກ ແຕ່ວ່າຢາກເອົາແອບໄວ້ ປີໜ້າປູກອີກ ນີ້ພີ່ນ້ອງ ໂຕນີ້ນັ້ນ ຕອນນັ້ນເພິ່ນເອົາອອກໄປໄວ້ນອກ ມັນຢາກຫ່ຽວນະ ໂຕນີ້ນະ ໄປໄວ້ພຸ້ນ ບອກວ່າເອົາມາເຊື່ອງໆໄວ້ແດ່ ບໍ່ເຊື່ອງ ຈົນມັນນັ້ນມາ ໂຕນີ້ກໍຍັງດີຢູ່ ນີ້ຍັງຊື່ນຢູ່ ນີ້ກໍຍັງຊື່ນຢູ່ ແອບໄປກ່ອນ ຖ້າວ່າລຳມັນ ຍອດມັນຕາຍ ຍັງລຳມັນກໍໄດ້ເດ້ ເອົາອອກມາມັນກໍຊິໄດ້ປົ່ງ ຢູ່ໃນກໍມີສອງສາມຕົ້ນ ໄປຊິໄດ້ລອງເບິ່ງ ທົດລອງປີແລກ ເທື່ອວ່າໄດ້ກິນເດ້ພີ່ນ້ອງເອີຍ ບໍ່ແນ່ເດ້. ບໍ່ເຮັດກໍບໍ່ລອງ ບໍ່ເຮັດກໍບໍ່ໄດ້ ບໍ່ລອງກໍບໍ່ຮູ້ ລອງເບິດທຸກຢ່າງ ນີ້ ເບິ່ງເດ້ ຕາເວັນຕົກແລ້ວເດ້ ໄປແຈ້ງທາງເມືອງລາວເມືອງໄທລະ. ໝາກບວບນີ້ເກັບລົງມາແລ້ວ ມັນຍັງບໍ່ເບິດ ເກັບມາແລ້ວ ໄດ້ຫຼາຍເລີຍ ໄດ້ເຄິ່ງອັນນັ້ນຢູ່. ໂອ້ ລົດຄັນມາແຕ່ງານ ບຶນບັນ ບຶນບັນ ບຶນບັນ. ອັນນັ້ນຂ້ານ້ອຍປົກທູນໄວ້ນີ້ ງຳໄວ້ ຊິຍັງບໍ່ ຫຼືບໍ່ຍັງ ລອງງຳໄວ້ເບິ່ງ ແລ້ວກໍຜ້າຢາງຊຸບໄວ້ ເອົາອັນຖັງມາງຳໄວ້ ແລ້ວກໍຊຸບໄວ້ ເທື່ອວ່າມັນຍັງ ແນວນີ້ແຫຼະ ທົດລອງ ອັນນັ້ນກໍທົດລອງ ເມືອງໜາວນີ້ບໍ່ທົດບໍ່ລອງບໍ່ຮູ້ ດຽວເອົາຖັງນີ້ໄປງຳໄວ້ອີກກ່ອນ ເທື່ອວ່າມັນອຸ່ນເນາະ ພີ່ນ້ອງເນາະ. ງຳຕົ້ນທູນ ທູນເດ້ນີ້ ງຳໄວ້ກ່ອນ ເທື່ອວ່າມັນອຸ່ນກວ່າກັນ ງຳໄວ້. ງຳໄວ້ຈັ່ງຊີ້ລະ ລອງເບິ່ງ ປີແລກເດ້ນີ້ ປີແລກເດ້ນີ້ ເອົາໄວ້ນີ້ ປີແລກ ແຫກໝານ ລອງເບິ່ງດະ ເຮັດລຳເຕັມໝານໝາດລົງ ບໍ່ໄດ້ເອົາອັດແຕ່ຫົວປີ ບໍ່ໄດ້ຕັດແຕ່ຫົວປີນີ້ ຂີງກໍເປັນຫົວຫຼາຍໆ ກໍຕາຍແຫ້ງເບິດແລ້ວ ພີ່ນ້ອງເອີຍ ຍາມນີ້ນະ ບໍ່ມີຫຍັງລະ ຍັງບໍ່ໄດ້ສ້າງຫຍັງດອກ ພຸ້ນລະ ແລ້ວຊິປູກ ກໍໄດ້ສ້າງລົງບັດນີ້ນະ. ສ້າງລົງແລ້ວກໍປູກ ສວນນັ້ນດຶງລົງ ດຶງລົງ ເຄືອມັນນັ້ນ ກໍຊິບໍ່ຢາກສ້າງຫັ້ນນະ ມັນເປັນຜຸຍເດ້ພີ່ນ້ອງ ປະໄວ້ບັດນັ້ນກໍເປັນຜຸຍ ອັນທີ່ຂຶ້ນເອົາ ຕັດເອົາບັກບວບແກ່ຢູ່ເທິງກໍຕັດລົງມາເບິດຫັ້ນ ມັນບານ ຕົກລົງຫຼາຍໂພດ ບວບເຮົາ ຕັດລົງມາຫຼາຍ ຕັດລົງມາໝົດ ກໍບໍ່ຕັດນະ ມັນໂລນລົງປາ ໂຕໃນເບ້ຍເຕັມຖີບເລີຍ ແມ່ນມັນເບ້ຍຫຼາຍ ຊິຫຼາຍມາເກັບໃນນັ້ນໄວ້ ໂດດປຶນພັນ ປຶນພັນ ປຶນພັນ ມຶງໄປກູມາ ມຶງມາກູໄປ. ມື້ນີ້ອາກາດຈະປ່ຽນແປງ ມື້ວານນີ້ຮ້ອນໆ ມື້ນີ້ເຢັນໜ້ອຍໜຶ່ງເດີພີ່ນ້ອງ ເຢັນບ່ອຍໆ. ຕົ້ນອັນນີ້ບໍ່ຕາຍເດີພີ່ນ້ອງເດີ ນີ້ ຕັງຊາຍນີ້ ຍັງຕົ້ນດຽວນີ້ ຂ້ານ້ອຍດົກຖິ້ມເບິດ ຍັງຕົ້ນດຽວນີ້ລະ ຊິເອົາມາປູກອີກຢູ່. ເວລາກິນເຝີມັນຕ້ອງມີອັນນີ້ນະ ບໍ່ຕາຍ ຕາຍລົງ ແຕ່ວ່າມັນເກີດຂຶ້ນມາອີກ ບັດອັນໃບໂຕນີ້ຍຸບກໍໄດ້ ມັນມີຫົວມັນເກີດຂຶ້ນມາອີກໄດ້ ງ່າຍໆ ນີ້ນະ ເບິ່ງດູ ແວວ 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 ແອມໂບແລນ ເຫັນບໍ່ພີ່ນ້ອງ? ສວນຍາມນີ້ຊິບໍ່ມີຫຍັງໄດ້ ແບບບໍ່ຂຽວ ແບບແຫ້ງຫ່ຽວ ຕາຍເບິດ. ທາງບ້ານລຸງພົນນະ ສະໂນລົງນະບໍ່ເນາະລຸງ? ສະໂນລົງນະບໍ່? ມື້ນີ້ວັນເສົາເດີພີ່ນ້ອງເດີ ປະມານ ເດັ່ນນອກຄົນດຽວ ເບິ່ງດູ ແຫ້ງເບິດແລ້ວ ສວນກໍມີແຕ່ກົກໄມ້ກົກຕອກ ຍາມນັ້ນຂຽວຊະອຸ່ມ ຍາມນີ້ບໍ່ມີ ແຫ້ງໆ ຕາຍຫ່ຽວເບິດ. ເບິ່ງແອມໂບແລນວິວໆຢູ່ ຕຳຫຼວດ ເຫັນບໍ່? ຕຳຫຼວດ ວິວ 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 ຕຳຫຼວດ ຮ້ອງຈັບຄົນບໍ່ເຮີ້ຍ? ເຮືອນແຄມທາງເປັນອັນນີ້ ມຶນວັນ ມຶນວັນ ມີແຕ່ລົດ. ເບິ່ງເອົາລະພີ່ນ້ອງເອີຍ ລົດເດນີ້ ເຮືອນສອງເຮືອນສາມ ມີຈັກຄົນກໍເທົ່ານັ້ນລະ ຫຼາຍຄົນກໍຫຼາຍຄັນ. ຕົ້ນໄມ້ເຮືອນເຂົາເຈົ້າງາມໆ ຄຣິສມາດທຣີ ງາມໆເດ້. ນົກມັກຈັບຫຼາຍ ມັນຊິປູກຫຍັງໄດ້ ເບິ່ງແດ່ ມັນສາຍໄຟຍຸງໆຍ່າງຢູ່ພີ່ນ້ອງ ສາຍເຄໂບ ສາຍໄຟ ສາຍໄຟໂຕນີ້ກໍຄືວ່າກ່ອງລົງ ກ່ອງລົງ ມັນຊິໄດ້ໃສ່ຫຼັກໃໝ່ແລ້ວບັດນີ້ ຍານດົງ ຍານດົງ. ເບິ່ງລົດແລ່ນວັນໆ ຢູ່. ໂອເຄເດີພີ່ນ້ອງ ຂ້ານ້ອຍກໍບໍ່ໄດ້ມາເຮັດຫຍັງດອກ ມາຖ່າຍອັນສວນແຫ້ງໆໃຫ້ເບິ່ງ. ຕິດຕາມເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ກົດຕິດຕາມພີ່ນ້ອງ. ຂອບອົກຂອບໃຈທີ່ຕິດຕາມທຸກໆຄົນ ທີ່ເບິ່ງຄລິບວິດີໂອຈົນຈົບ. ຂໍຂອບອົກຂອບໃຈພີ່ນ້ອງ. Thank you for watching. ບາຍບາຍເດີພີ່ນ້ອງ. See you again.